ເມື່ອຍ ເມື່ອຍພີ່ນ້ອງ ເມື່ອຍ. ເບິ່ງເອົາສະພາບອີ່ພໍ່ເນາະ. ຊ່ຳອັນນີ້ມັດໜຶ່ງນີ້ເຮົາປູກນີ້ກະຄາວດຽວກະເບິດແລ້ວເດ້. ພໍດີລາວກະມາຊ່ອຍນີ້ພີ່ນ້ອງເນາະ. ດຽວກະບ່າວສີກະຊິໄດ້ຖ້າອີ່ພໍ່ເດ້ ຖ້າເພິ່ນ ໃຫ້ເພິ່ນໄປກ່ອນເນາະ. ໄປ ໄປ ໄປກ່ອນ. ເອົາມັດອັນນີ້ ເອົາກະສອບເນາະ ຫ້ອງກະຍັງເຈັບຄືເກົ່າ. ໂອ້ ທາງເມືອສວນຮົກຂະໜາດ. ວັນນີ້ກະບ່າວສີກະບໍ່ໄດ້ເມືອສວນພີ່ນ້ອງ ເພາະວ່າບ່າວສີກັບພີ່ອັນນັ້ນ ພີ່ອ້າຍໄປຫາໝາກຈອງ ກະໄດ້ພໍກິນ. ເອົາ ພີ່ນ້ອງເນາະ ກະຊິໄດ້ໄປແບກແລ້ວພີ່ນ້ອງ. ໄດ້ເມືອອັນນີ້ເນາະ ເມືອສວນອີກ. ມື້ນີ້ກະມາພ້ອມກັບອີ່ພໍ່ເນາະ ເພິ່ນກະໄດ້ແບກລຳມັນຄືກັນພີ່ນ້ອງເອີຍ ເພາະວ່າເພິ່ນກະອີ່ຕົນເນາະ. ບ່າວສີກະແຕ່ລະອັນນີ້ ເຮົາເມືອສວນ ລາວກະເຫັນເຮົາອັນນີ້ ແບກລຳມັນຜູ້ດຽວ ກະໜຶ່ງມາກະບໍ່ໄຫວເນາະ ເພາະວ່າອັນນີ້ເຮົາແບກຜູ້ດຽວນີ້ກະ ຊ່ຳອັນນີ້ມັດໜຶ່ງນີ້ເຮົາປູກນີ້ກະຄາວດຽວກະເບິດແລ້ວເດ້. ພໍດີລາວກະມາຊ່ອຍນີ້ພີ່ນ້ອງເນາະ. ດຽວກະບ່າວສີກະຊິໄດ້ຖ້າອີ່ພໍ່ເດ້ ຖ້າເພິ່ນ ໃຫ້ເພິ່ນໄປກ່ອນເນາະ. ໃສ່ລະເດ້ພີ່ນ້ອງເນາະ ເພິ່ນກະໄດ້ຍ່າງມາແລ້ວ. ໂອ້ຍ ເຈັບບ່າ. ໄປ ໄປ ໄປກ່ອນ. ເອົາມັດອັນນີ້ ເອົາກະສອບເນາະ ຫ້ອງກະຍັງເຈັບຄືເກົ່າ. ໂອ້ ອ້ອຍອັນນີ້ເວີຍ ສູງຍາວໄວຂະໜາດ ຄວາມງາມ. ເສຍດາຍບາງອັນນີ້ເນາະ ບາງກົກມັນຫ່າງນະ ເພາະວ່າ 3 ປີນີ້ແລ້ວເດ້. ຄັນໄດ້ອັນນີ້ປູກໃໝ່ນະ ກໍຄືຊິງາມຢູ່ໄດ໋ນີ້. ກໍຊິໄດ້ຮອດນະ ແຕ່ເຊົ້າເພິ່ນວ່າໄປອັນນີ້ ອີ່ພໍ່ລາວໄປວ່າໄປຫາໜໍ່ໄມ້ ກະໄດ້ໜ້ອຍດຽວເນາະ ເພິ່ນຫາບໍ່ຄ່ອຍເປັນເດ້ ບໍ່ຄືອີ່ແມ່. ເອົາ ຄາບເລີຍບໍ່? ໂອເຄ ເອົາເນາະ ດຽວບ່າວສີກະອັນນີ້ເນາະ ປິດອັນນີ້ກ່ອນ. ເອົາ ຈັ່ງໃດ ຈັ່ງໃດ ເອົາ ໂອເຄ ໄປ ຮຽບຮ້ອຍ. ວານນີ້ກະຝົນຕົກອີກທາງບ້ານນີ້ ຕົກຫຼາຍພໍສົມຄວນ. ໂອ້ ທາງເມືອສວນຮົກຂະໜາດ. ອີສັງ? ຮະ? ໂອ້ ໝາກມ່ວງ. ບໍ່ທັນສຸກຕິ ບໍ່ທັນເປັນອັນນີ້ເນາະ ຮອດບໍ່ທັນເປັນເຫີມຊ້ຳ. ໂອ້ ໃບໄມ້ມີແຕ່ຂຽວໆນະ ຍາມນີ້ງາມຄັກ ບໍ່ຄືຍາມລະດູແລ້ງເນາະ. ສ່ວນຫຼາຍນີ້ໄຟໄໝ້ມັນເຮັດນະ ບໍ່ຄັກ ມັນບໍ່ງາມ. ໂອ້ ນ້ຳ ນ້ຳ ນ້ຳ. ຫັກໂລດ ມັນຈັ່ງບໍ່ກະມາເຮົາ ແລ້ວເຮົາຍ່າງຕ່ຳ. ວ້າຍ ເສັດເກາະແລ້ວ ນ້ຳເກາະມື. ນີ້ ກຳລັງຮອດອັນນີ້ເນາະ ສວນອ້ອຍເຂົາເຈົ້າ ໃກ້ຊິຮອດແລ້ວພີ່ນ້ອງ ເຫັນບໍ່? ເອ້ ພີ່ນ້ອງ ຖຽງເນາະ ຕູບ. ເບິ່ງເນາະ ຍາມອັນນີ້ ຍາມໃບໄມ້ຂຽວນີ້ກະເບິ່ງທຳມະຊາດກະງາມພີ່ນ້ອງເອີຍເນາະ. ພາບທຳມະຊາດບັນຍາກາດຢູ່ປ່າຢູ່ດົງ ບໍ່ຄື ອັນນີ້ບໍ່ຄືຍາມລະດູແລ້ງ. ເບິ່ງທາງໃດເຫັນແຕ່ອັນນີ້ ໂອ້ ບໍ່ງາມເນາະ ແບບມັນເປັນຂີ້ຝຸ່ນ ແບບນ້ຳໝອກ. ວັນນີ້ກະ ບາຊີກະບໍ່ໄດ້ເມືອສວນພີ່ນ້ອງ ເພາະວ່າບາຊີກັບພີ່ອັນນັ້ນ ພີ່ອ້າຍໄປຫາໝາກຈອງ ກະໄດ້ພໍກິນ. ປະໃຫ້ພໍ່ກັບແມ່ລາວເມືອສອງຄົນ ກະມາອັນນີ້ ເພິ່ນເມືອເສຍຫຍ້າ. ໂອ້ ເຄິ່ງແລ້ວ ແລ້ວເນາະ ໄວຂະໜາດ. ປາໂທ້ ເຄິ່ງແລ້ວເດ້ ເພິ່ນ ພໍ່ກັບແມ່ເພິ່ນເສຍຫຍ້າເນາະ ມື້ດຽວ. ມື້ນີ້ອີກເພິ່ນກະອັນນີ້ ເສຍຫຍ້າແລ້ວ ບໍ່ໄດ້ປູກມັນ ກະຂ້ອຍຜູ້ດຽວນີ້ແຫຼະຊິໄດ້ປູກ. ອັນເວົ້າເລື່ອງເຮັດສວນປູກມັນນີ້ພີ່ນ້ອງເອີຍ ເມື່ອຍທີ່ສຸດ ເຖິງລາຄາກະບໍ່ແພງ. ໄດ້ເງິນໜ້ອຍພີ່ນ້ອງ, ແຕ່ວ່າແຮງເຮົານີ້ແຮງຫຼາຍ ເຮົາໃຊ້ແຮງຫຼາຍ ເພາະວ່າມັນຫຼາຍແນວນະ. ທຳອິດຫັ້ນກະປູກເນາະ ປູກແລ້ວລະກະເສຍຫຍ້າ ເສຍຫຍ້າແລ້ວລະກະຕັດລຳມັນ ລະກະກອງມ້ຽນລຳມັນ ລະກະຈັ່ງໄດ້ຫຼົກ ຫຼົກແລ້ວຈັ່ງມາອັນນີ້ ມາຂຸດອີກ ລະກະມາຂົນຫົວມັນ ຂົນແລ້ວກະຊິໄດ້ຜ່ານ ຜ່ານແລ້ວກະຊິໄດ້ຕາກ ຕາກແລ້ວຍັງໄປເຕະໄປອັນນີ້ອີກ ໂອ້ ຫຼາຍໆແນວພີ່ນ້ອງ. ແຕ່ບ່າວຊີກະເບິ່ງອີກຍັງປີໜຶ່ງສອງປີນີ້ແຫຼະ ຄັນວ່າບໍ່ໄຫວກະຊິໄດ້ພັກກັບການປູກມັນ ຊິໄດ້ຢຸດລະ. ໂອ້ຍ ພີ່ນ້ອງເອີຍເນາະ ຫາກໍຮອດພີ່ນ້ອງເອີຍ. ເອົ້າ ຊິໄດ້ໄປໄວ້ລຳມັນ ປົງໄວ້ບ່ອນນີ້ແຫຼະ. ໂອເຄ ໂອ້ຍ ເມື່ອຍສຸດໆ. ໂອ້ຍ ມາ ໂອ້ຍ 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 ເມື່ອຍ ເມື່ອຍພີ່ນ້ອງ. ໂອ້ຍ ເບິ່ງເອົາສະພາບອີ່ພໍ່ເນາະ. ໂອ້ຍ ພີ່ນ້ອງ ເມື່ອຍທີ່ສຸດ. ໂອ້ຍ ຄືບໍ່ເຫັນມັນເກີດເວີຍ. ນີ້ນະ ເອົາມາເບິ່ງເນາະ ມັນໂຕເຮົາປູກແລ້ວ ກະຄືຊິໄດ້ 2 ອາທິດປາຍເນາະ ອີ່ແມ່ເນາະ. ໄດ້ແລ້ວບໍ່ ຕັ້ງແຕ່ເຮົາປູກຢູ່ນີ້ນະ. ໂອ້ຍ ບາງກົກກຳລັງເປັນແບບນີ້ເນາະ. ກຳລັງເປັນແໜງ ແໜງນ້ອຍໆ. ໂອ້ ຢູ່ນີ້ແຫຼະ ບ່າວຊີນີ້ກະປູກອັນນີ້ຖີ່ຈັກໜ້ອຍເນາະ ກະຄືເຫັນສະພາບແບບນີ້ແຫຼະພີ່ນ້ອງເອີຍ. ມັນຢາກຕາຍແລ້ວ ມັນຈະຈັ່ງໃດນະ. ເບິ່ງເອົາຫຍ້ານີ້ ໂອ້ຍ ບໍ່ໄຫວກັບຫຍ້ານີ້ແຫຼະ ຕາຍຄັກ. ຫຍ້ານີ້ບໍ່ຍາກ ມັນເກີດນະ. ໂອ້ຍ ພີ່ນ້ອງເນາະ ກະບ່າວຊີກະຕອນນີ້ຮອດທ່ຽງແລ້ວ ຮອດສວນແລ້ວພີ່ນ້ອງເນາະ. ເມື່ອຍຫຼາຍໆ ພີ່ນ້ອງ. ບ່າວຊີກະຊິໄດ້ອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນເນາະ. ກ່ອນຮັບຊົມ ພີ່ນ້ອງກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປພີ່ນ້ອງ. ເອົາ ຄລິບນີ້ບ່າວຊີກະຄຳວ່າ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປເນາະ.